ທຸກຄົນເຊື່ອຂ້ອຍບໍ່ວ່າຊີວິດຂ້ອຍຕອນນີ້ນະ ວົນວຽນຢູ່ແຕ່ນຳໂລງພະຍາບານ. ຈາກຄົນທີ່ວ່າບໍ່ເຄີຍມາໂລງພະຍາບານຈັກເທື່ອ, ບໍ່ເຄີຍຮູ້ບໍ່ເຄີຍເຫັນວ່າໂລງພະຍາບານເປັນຈັ່ງໃດ, ແຕ່ຕົກມາປີນີ້ມາໂລງບານເດືອນໜຶ່ງສາມສີ່ຮອບ. ເຖິງຂ້ອຍຊິເຈັບໄຂ້ໄດ້ປ່ວຍຫຼາຍປານໃດກໍບໍ່ເຄີຍມາໂລງບານຈັກເທື່ອ, ຊື້ຢາມາກິນແລ້ວກໍໄປທຳງານຕໍ່ເລີຍ. ແຕ່ພໍມີລູກນີ້ເນາະ ທ່ຽວມາໂລງບານສ່ຳທ່ຽວເມືອບ້ານເອົາຊື່ໆ. ແລະມື້ນີ້ກໍເປັນອີກມື້ໜຶ່ງທີ່ວ່າເຮົາສອງຄົນມາໂລງພະຍາບານອີກຄືເກົ່າ. ຈຸດປະສົງຂອງການມາໂລງບານໃນຄັ້ງນີ້ກໍເພື່ອມາຝາກທ້ອງນັ້ນແຫຼະເນາະ. ແລະໂລງພະຍາບານທີ່ຂ້ອຍມາໃນມື້ນີ້ກໍຄືໂລງພະຍາບານກາງ. ຫຼັງຈາກທີ່ຂ້ອຍໂພສຄລິບຂໍຄຳແນະນຳກ່ຽວກັບການຝາກຄັນ ກໍໄດ້ມີຫຼາຍໆຄົນເຂົ້າມາແນະນຳຂ້ອຍ ໄປໂລງບານນັ້ນເດີດີ, ໄປໂລງບານນີ້ເດີ ເພິ່ນບໍລິການດີ. ກໍຂໍຂອບອົກຂອບໃຈເບິດທຸກຄົນເດີທີ່ວ່າເຂົ້າມາໃຫ້ຄຳແນະນຳຂ້ອຍ. ແລະໂລງພະຍາບານທີ່ຄົນແນະນຳຂ້ອຍຫຼາຍທີ່ສຸດກໍໜ້າຊິເປັນໂລງພະຍາບານກາງ. ຂ້ອຍກໍເລີຍໄດ້ຕັດສິນໃຈມາໂລງບານກາງ ເພາະວ່າມັນໃກ້ຈາກບ່ອນທີ່ຂ້ອຍຢູ່ແດ່. ມາຮອດໂລງບານກໍພໍດີ 9 ໂມງກວ່າເນາະ, ມາຮອດແລ້ວກໍມາກອກປະຫວັດ ຊັ່ງນ້ຳໜັກ ວັດຄວາມດັນ. ຕໍ່ມາກໍຄືມາເຈາະເລືອດເນາະ. ຕອນແລກຂ້ອຍຄິດວ່າເຂົາຊິເຈາະແຕ່ເມຍຂ້ອຍຜູ້ດຽວ, ສຸດທ້າຍເຂົາໃຫ້ເຈາະທັງພໍ່ທັງແມ່. ແຕ່ກວ່າຊິໄດ້ເຈາະເລືອດນີ້ກໍລໍຄິວດົນອີ່ຫຼີໃດ໋ທຸກຄົນເນາະ, ເພາະວ່າຄົນມາຝາກມື້ນີ້ນະຫຼາຍແຮງອີ່ຫຼີ. ຂ້ອຍມາຕັ້ງແຕ່ 9 ໂມງ ເພື່ອຊິແລ້ວກໍພໍດີ 4 ໂມງແລງ. ທີ່ຈິງມັນກໍບໍ່ຊ້າດອກເນາະ, ທີ່ວ່າຊ້ານີ້ກໍຊ້ານຳລໍຜົນຕວດເລືອດ. ເຮົາເຈາະເລືອດນີ້ກໍປະມານ 10 ໂມງເນາະ, ແລ້ວກໍລໍຜົນຕວດອອກປະມານບ່າຍໂມງນີ້ແຫຼະ. ເພິ່ນກໍໃຫ້ນັ່ງລໍ. ມີຫຼາຍຄົນບອກຂ້ອຍວ່າມາໂລງພະຍາບານກາງເດີ ເພິ່ນບໍລິການດີ. ມາແລ້ວກໍເພິ່ນກໍບໍລິການດີອີ່ຫຼີເນາະທຸກຄົນ. ເພິ່ນກໍໄດ້ແນະນຳທຸກສິ່ງທຸກຢ່າງອີ່ຫຼີໃດ໋ ກ່ຽວກັບການຕັ້ງຄັນ. ຖືວ່າໂລງພະຍາບານນີ້ເພິ່ນບໍລິການດີທີ່ສຸດເລີຍ. ສ່ວນຫຼາຍມາໂລງບານກາງນີ້ກໍຊິມີແຕ່ຊົນຊັ້ນແຮງງານຄືເຮົານີ້ແຫຼະເນາະ, ເຕັມໄປເບິດເລີຍມາມື້ນີ້. ແລະຕອນນີ້ເຮົາສອງຄົນກໍມາຝາກທ້ອງເປັນທີ່ຮຽບຮ້ອຍແລ້ວ. ຄ່າໃຊ້ຈ່າຍທັງເບິດມາຝາກທ້ອງໃນມື້ນີ້ກໍເບິດໄປປະມານ 3000 ກວ່າບາດ. ແລະຂ້ອຍຢາກຖາມທຸກຄົນວ່າການຕວດດາວຊິນໂດມນີ້ນະ ເຮົາຈຳເປັນຕ້ອງຕວດບໍ່ ຫຼືບໍ່ຕ້ອງຕວດກໍໄດ້? ເພາະວ່າຕອນນີ້ຂ້ອຍໄດ້ລົງຊື່ຕວດແລ້ວ, ຕວດກ່ຽວກັບເດັກວ່າພິການບໍ່, ມີການຜິດປົກກະຕິທາງຮ່າງກາຍບໍ່. ແຕ່ຖ້າເຮົາໝັ້ນໃຈວ່າສາຍເລືອດເຮົາບໍ່ມີໃຜເປັນຄົນພິການນີ້ ບໍ່ຈຳເປັນຕ້ອງຕວດກໍໄດ້. ຂ້ອຍຈຶ່ງຢາກມາຂໍຄຳແນະນຳຈາກຄົນທີ່ມີປະສົບການວ່າເຮົາຈຳເປັນຕ້ອງຕວດບໍ່? ເພາະວ່າລາຄາຕວດນີ້ກໍຊິສູງແດ່ເນາະ, ລາຄາ 5000 ບາດ.